ຽດຄັກສຽດແນ່ພີ່ນ້ອງ ໜຸ່ມແດງເຊັດຖ້ວຍ. ອີ່ມຢູ່ບໍ່? ອີ່ມ ຖ້ວຍຈົນແທບຊິບໍ່ໄດ້ລ້າງ ເຈົ້າເບິ່ງ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ ສະບາຍດີ ສະຫວັດດີເນາະພໍ່ແມ່ພີ່ນ້ອງເນາະ. ມາພົບກັບສາວໄຂ່ ແລ້ວກະໜຸ່ມແດງເນາະ ມື້ນີ້ໜຸ່ມແດງມາກິນເຂົ້ານຳ. ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ສາວໄຂ່ກະມີເມນູມານຳສະເໜີເນາະ ຄືກ້ອຍ ກ້ອຍເນື້ອນັ້ນເອງເນາະ ກ້ອຍເນື້ອ ແຊບໆ ນານໆກິນທີໜຶ່ງພີ່ນ້ອງ. ມາເດີ ມາເດີ ມາແຊບໆນຳສາວໄຂ່ເດີ. ສາວໄຂ່ກະມັກກິນແຕ່ເມນູນີ້ ແຕ່ວ່າບໍ່ສູ້ກິນເນາະພີ່ນ້ອງເນາະ ເພາະວ່າມັນເປັນເມນູດິບເນາະ ແຕ່ກະຢາກກິນເນາະ ນານໆທີໜຶ່ງກະບໍ່ເປັນຫຍັງເນາະພີ່ນ້ອງເນາະ. ໄປ ລອງເບິ່ງກັນເລີຍເນາະພີ່ນ້ອງເນາະ. ກ່ອນຊິກິນກະຝາກກົດໄລ ກົດແຊ ກົດຕິດຕາມສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃຫ້ໃນການທຳຄລິບເນາະພີ່ນ້ອງເນາະ. ນີ້ຄົນໃນນີ້ທໍ້ແຮງນະ ບໍ່ເຮັດຄລິບສາວໄຂ່ກັນ. ມື້ນີ້ເລີຍມາກິນກ້ອຍນຳສາວໄຂ່ເນາະ ເປັນທິດແລ້ວບໍ່ລົງຄລິບ ສາວໄຂ່ກະເລີຍຊວນມາອອກກ້ອງນຳ ກະເລີຍວ່າ ໄປຊື້ເນື້ອມາເຮັດກ້ອຍກິນ ເພິ່ນອອກກ້ອງນຳເນາະ ຈັ່ງວ່າມາພີ່ນ້ອງ. ຊ່ອງໜຸ່ມແດງກະບໍ່ທັນໄດ້ລົງຄລິບເນາະພີ່ນ້ອງເນາະ ບໍ່ທັນໄດ້ໄປຫາໃຜກະ ດຽວຊິວ່າກັນເດີ. ຜັກ ວ່າງກະດຽວຊິແວະໄປຢ້ຽມຢາມເນາະ. ຜັກສາວໄຂ່ກະມີຫຼາຍເນາະ ໃບມະຕູມ ແລ້ວກະ ນີ້ຄວາມຫຼາຍຈົນໃສ່ຈານບໍ່ເບິດພີ່ນ້ອງເອີຍ ໃສ່ຖາດບໍ່ເບິດ. ຜັກບັງຫາພີ່ນ້ອງ ບັງຫາກະປາດໃນເອົາລຽບຮ້ອຍ. ນີ້ສາວໄຂ່ໄດ້ຜັກກະຖິນມາ ແຕ່ຜັກກະຖິນທີ່ວ່າກັບກ້ອຍເນາະ ມັນເຫຼືອກ້ອຍປາ ສາວໄຂ່ກະໄດ້ເອົາມາກິນ. ແລ້ວກະຜັກ ມີຜັກຊີລາວເນາະ ນີ້ຜັກຊີລາວ ແລ້ວກະຜັກກາດນີ້ ມັນອອກບໍ່ໄດ້ ມັນຄັບພີ່ນ້ອງ ມັນແຫຍ່ກັນ ໂຕມັນໜ້ອຍ ຜັກກະຫຼາຍ ມັນແຫຍ່ກັນຢູ່. ເຂົ້າໜຽວກະຈະເອົາໄວ້ດຸ່ມ ມັນບໍ່ມີໝ່ອງວາງ. ມາເດີ ມາເດີ ມາແຊບໆນຳສາວໄຂ່ເດີ. ກັບເຂົ້າຖ້ວຍດຽວມື້ນີ້ ຈານດຽວຄືເກົ່າ. ແຊບໆນຳກັນເດີພີ່ນ້ອງເອີຍ. ກ້ອຍເນື້ອສີມືສາວໄຂ່. ມີພຣິກຂີ້ໜູເດ້ພີ່ນ້ອງ ເຜັດເຜັດ. ທີເດັດນີ້ຄື ອັນນີ້ຂ້ອຍກະກິນນີ້ແຊບ. ບວດເນາະ. ຊ່ອງໜຸ່ມແດງເຮັດໄປເຮັດມາກະທໍ້ພີ່ນ້ອງເອີຍ. ເຮັດໄປເຮັດມາກະຄິດວ່າ ໂອ້ ຊິຜ່ານຢູ່ບໍ່ ເມື່ອຍ. ແຕ່ກະຍັງຊິເຮັດຢູ່ເນາະ ພີ່ນ້ອງພີ່ນຸ່ງ ຈັ່ງໃດກະຢ່າຊິຟ້າວຫຼົງຟ້າວລືມກັນເດີ. ແນວມັກ. ດົນໆກິນເທື່ອໜຶ່ງເນາະ ນານໆກິນເທື່ອໜຶ່ງ ແຊບໆ ພີ່ນ້ອງເອີຍ. ຄົນຫິວເນາະ ຜູ້ໃດທີ່ເພິ່ນບໍ່ກິນແບບດິບໆ ເພິ່ນກໍຊິຢີເດ້ເນາະ ເຫັນເຮົາກິນເນາະ. ກໍຂໍອະໄພນຳເດີພໍ່ແມ່ພີ່ນ້ອງ ແລ້ວແຕ່ຄົນມັກເນາະພີ່ນ້ອງເນາະ ບໍ່ວ່າກັນເນາະ. ບໍ່ມັກກໍບໍ່ວ່າ ບໍ່ເປັນຫຍັງເນາະພີ່ນ້ອງເນາະ ບໍ່ມັກກໍບໍ່ວ່າ. ໄດ້ບັກຫ່າຈ້ະ ນີ້ ແຊບບໍ່? ແຊບບໍ່? ແຊບ ບໍ່ ຄັນບໍ່ແຊບຊິຖືຖ້ວຍແດງນີ້. ເວລາກິນຂອງເມຍເຮັດຕ້ອງໃຫ້ວ່າແຊບເນາະ ຖ້າບໍ່ແຊບຄືຊິໄດ້ກິນເທື່ອດຽວ. ບໍ່ແຊບ ບໍ່ວ່າແຊບເນາະພີ່ນ້ອງເອີຍ. ຊີລາ ທີເດັດເລີຍ ຂອງແຊບ ກ້ອຍຂົມ ທຳມະດາ ເອົາຂົມມາແຈ່ວໜ້ອຍ. ກິນສອງຄົນແບບນີ້ແຊບພີ່ນ້ອງ ມັນໄດ້ຍາດກັນກິນເນາະ. ຜັກກາດນີ້ຄັນສົ້ມແຊບເນາະ. ຄັນໃຫ້ກິນຕິ. ມື້ໜ້າກ່ອນ ເດ້ ມັນເຫຼືອນີ້ກໍໄປເຮັດໄດ້. ຍັງຫຼາຍເຕີບ ໃນຖົງກໍມີແມ່ນບໍ່? ແລ້ວມື້ອື່ນຄັນ. ແຕ່ວ່າສາວໄຂ່ບໍ່ໄດ້ກິນໝາກພິກຂີ້ໜູໄປ. ຂ້ອຍຊິກິນ. ສຳລັບຄລິບນີ້ສາວໄຂ່ກໍຊິຈົບໄວ້ພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃນການທຳຄລິບເນາະພີ່ນ້ອງເນາະ. ເອົາຕິ ເອົາຕິ ຊິພໍ ຊິລາພໍ່ແມ່ພີ່ນ້ອງໄປສ່ຳນີ້ກ່ອນເນາະ. ສາວໄຂ່ຊິໄດ້ຈົບຄລິບແລ້ວເນາະ. ພໍ້ກັນຄລິບໜ້າເດີພີ່ນ້ອງເດີ ພໍ້ກັນຄລິບໜ້າເນາະພໍ່ແມ່ພີ່ນ້ອງເນາະ. ພໍ້ກັນຄລິບໜ້າເນາະພໍ່ແມ່ພີ່ນ້ອງ. ເຜັດແລ້ວກໍລີ້ນຟັນກັນພີ່ນ້ອງ. ສາວໄຂ່ເປັນຄົນເວົ້າໄວ້ແດ່. ບາຍບາຍ. ສະບາຍດີ. ຢ່າລືມກົດກະດິ່ງໃຫ້ສາວໄຂ່ແດ່ເດີ ຜູ້ໃດເຂົ້າມາໃໝ່ກໍໄດ້. ປາດ ສຽດຄັກສຽດແນ່ພີ່ນ້ອງ ນົມແດງເຊັດຖ້ວຍ. ອີ່ມຢູ່ບໍ່? ອີ່ມ ຖ້ວຍຈົນແທບຊິບໍ່ໄດ້ລ້າງ ເຈົ້າເບິ່ງ. ອັນສາວໄຂ່ເຮັດແຊບຫຼາຍ ຖ້ວຍຈົນຊິບໍ່ໄດ້ລ້າງ ພີ່ນ້ອງເອີຍ. ໄປແລ້ວ ບາຍບາຍ.